ຫ້າທ່ານທີ່ເປັນຂວັນໃຈປະຊາຊົນ, ເວົ້າໄດ້ວ່າສະເໜີມາຍາມໃດຕ້ອງເຂົ້າໄປກົດໄລ້ກັນສະໜັ່ນໂຊຊຽວ. ເຊິ່ງວາທະການເວົ້າຂອງແຕ່ລະທ່ານ, ປະຊາຊົນຕ່າງກໍຊົມເຊີຍເປັນສຽງດຽວກັນວ່າ ສົມກັບເປັນໂຕແທນຂອງປະຊາຊົນ ທີ່ກ້າສະເໜີບັນຫາແບບກົງໄປກົງມາ ແລະ ໄດ້ໃຈຈາກປະຊາຊົນໄປແບບເຕັມຮ້ອຍ. ທາງທີມງານພວກເຮົາຈຶ່ງໄດ້ຮວບຮວມຫ້າທ່ານທີ່ໂດດເດັ່ນມີຄື ໜຶ່ງ ທ່ານນາງ ວາລີ ເວດສະພົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ເວົ້າເຖິງບັນຫາເງິນເຟີ້, ເງິນອ່ອນຄ່າ. ເນື່ອງຈາກວ່າເຮົາໃຊ້ຫຼາຍສະກຸນ, ເພາະສະນັ້ນບໍ່ມີເງິນກີບ ຂ້ອຍກໍໃຊ້ເງິນຕາໄດ້. ເຮົາບໍ່ໄດ້ຜິດກົດໝາຍແມ່ນຕົວະເນາະ, ໃຊ້ເງິນຕາ, ເງິນບາດ, ເງິນໂດລາ ຢູ່ໃນຕະຫຼາດບໍ່ໄດ້ຜິດກົດໝາຍ. ນີ້ແຫຼະຄືເປັນຫຍັງເງິນກີບເຮົາບໍ່ມີຄ່າ, ເພາະເຮົາບໍ່ໄດ້ໃຊ້ເງິນກີບສະກຸນດຽວ. ສອງ ທ່ານນາງ ຂັນກາບ ໄຊຍະກຸມານ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 18 ແຂວງໄຊສົມບູນ ໄດ້ສະເໜີເລື່ອງສິນຄ້າທີ່ຍຶດໄດ້ຈາກການນຳເຂົ້າບໍ່ຖືກຕ້ອງ, ສ່ວນທີ່ຍັງກິນໄດ້ເປັນຫຍັງຄືບໍ່ເອົາໄປແຈກ ຫຼື ຂາຍໃນລາຄາຖືກແທນການທຳລາຍຖິ້ມ. ເອົານຳເຂົ້າຜິດກົດໝາຍ ຫຼືວ່າເຮົາແອນຕີ້ ເຮົາບໍ່ເອົາເຂົ້າແລ້ວ ແຕ່ເອົາເຂົ້າມາສາມາດກິນໄດ້ ກະເອົາແຈກຢາຍໄດ້ບໍ່ ຫຼືຂາຍລາຄາຖືກ ເພື່ອເອົານ້ຳມັນລົດໃຫ້ໄອ້ນ້ອງຜູ້ເຮັດວຽກຫັ້ນ. ສາມ ທ່ານ ສີເຮງ ຫອມສົມບັດ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 14 ແຂວງສາລະວັນ ສະເໜີບັນຫາການຂຸດຄົ້ນບໍ່ແຮ່ ແລະ ການບຸກເບີກທີ່ດິນທີ່ຖືກດິນຂອງປະຊາຊົນ. ແຕ່ວ່າບໍ່ແຮ່ນີ້ເພິ່ນວ່າບໍ່ຍືນຍົງເດ້ ຄັນໃຊ້ລະໝົດໂລດ ເພິ່ນລະວ່າແນວນັ້ນເດ້. ອັນນີ້ແຕ່ເຮົາລະວ່າເຮັດທົດລອງ ເຮັດທົດລອງ ເຮັດໄປໝົດຈົນບໍ່ມີເບກ ບໍ່ມີຂອບເຂດນີ້ ມັນກໍຍາກເດ້. ສີ່ ທ່ານນາງ ໄຊສົມຊື່ນ ໂພທິສານ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ສະເໜີໃຫ້ພາກລັດແກ້ໄຂບັນຫາຄູອາສາ. ເຫດຜົນໂຕນີ້ແຫຼະຈຶ່ງເຮັດໃຫ້ນັກຮຽນບໍ່ຢາກຮຽນຕໍ່ມັດທະຍົມ, ຮຽນໄປເຮັດຫຍັງ? ຈົບປະລິນຍາຕີໄປສະໝັກງານກໍເງິນເດືອນລ້ານສາມ. ຫ້າ ທ່ານນາງ ອາລີ ບົວຈຸ່ມ ສະມາຊິກສະພາແຫ່ງຊາດ ເຂດທີ 12 ແຂວງຄຳມ່ວນ ສະເໜີບັນຫາການກໍ່ສ້າງເສັ້ນທາງ. ເຮັດໃຫ້ການກໍ່ສ້າງທາງຫັ້ນເນາະ ຢຸດ, ຖືວ່າເຮັດໄປໄລຍະໜຶ່ງແລ້ວຢຸດ ແລະ ເຮັດໃຫ້ທາງເພຄືເກົ່າ ແລະ ເຮັດໃຫ້ເງິນທີ່ເອົາລົງໄປຫັ້ນເສຍຈຳນວນຫຼວງຫຼາຍ. ແລ້ວເປັນຫຍັງຈຶ່ງບໍ່ມີການປັບປຸງໃຫ້ມັນອອກຢູ່ໃນໄລຍະທີ່ສາມາດເຮັດທາງໄດ້? ທ້າຍນີ້ຝາກທຸກຄົນກົດໄລ້ ກົດແຊ ແລະ ກົດຕິດຕາມທຸກຊ່ອງທາງ ເພື່ອບໍ່ພາດຂ່າວສານດີໆຈາກທາງ Target Magazine.